ສະບາຍດີເດີ ມື້ນີ້ມາເຫັນໜ້າກັບຂ້ອຍອີກແລ້ວ. ມື້ນີ້ຈະມາແຈ້ງງານພີ່ນ້ອງຄືເກົ່າ. ສຳລັບໃນສິ້ນເດືອນນີ້ ໃຜເນາະ ໃຜຢາກໄດ້ງານໄວ ເຂົ້າມາກອກໃບສະໝັກໄດ້ເລີຍ. ຕອນນີ້ເຮົາມີງານຫຼາຍໃຫ້ເລືອກເນາະ ບໍ່ວ່າຈະເປັນແມ່ບ້ານ, ພີ່ລ້ຽງ, ດູແລຜູ້ສູງອາຍຸ ຫຼືວ່າວຽກຜູ້ຍິງຜູ້ຊາຍ ມາກອກໃບສະໝັກໄວ້ກ່ອນໄດ້. ແຕ່ທີ່ສຳຄັນ ເຮົາມີທີ່ພັກໃຫ້ລະຫວ່າງລໍຖ້າງານຜູ້ຍິງເນາະ ມີທີ່ພັກໃຫ້ສະເພາະຜູ້ຍິງ ຜູ້ຊາຍຈະບໍ່ມີທີ່ພັກໃຫ້ເດີ. ດຽວມື້ນີ້ຈະມາບອກງານຄືເກົ່າເນາະ ມີງານເຂົ້າມາຢູ່ເຈັດງານ. ງານທີໜຶ່ງກໍຄືຈະເປັນງານພີ່ລ້ຽງນ້ອງໂດຍສະເພາະ ເງິນເດືອນ 13,000 ເຖິງ 15,000. ໜ້າງານນີ້ແມ່ນຢູ່ພະລາມ 2 ມີນາຍຈ້າງຫົກຄົນເນາະ ມີແມ່ບ້ານຢູ່ແລ້ວສອງຄົນ ແລ້ວກະມີໝາສອງໂຕ. ອັນນີ້ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ດູແລທຸກຢ່າງໃນສ່ວນຂອງນ້ອງເລີຍເນາະ. ສ່ວນໜ້າງານທີສອງຈະເປັນງານແມ່ບ້ານດູແລຜູ້ສູງອາຍຸ ເງິນເດືອນ 13,000 ເຖິງ 15,000. ໜ້າງານນີ້ແມ່ນຢູ່ນິມິດໃໝ່ 40 ເນາະ ມີນາຍຈ້າງສອງຄົນ ແມວໜຶ່ງໂຕ ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ອາຍຸ 74 ປີ ຂີ້ຫຼົງຂີ້ລືມເນາະ ແຕ່ຍັງແຂງແຮງດີທຸກຢ່າງ. ສ່ວນງານທີສາມຈະເປັນແມ່ບ້ານພີ່ລ້ຽງນ້ອງ ອັນນີ້ເງິນເດືອນ 13,000 ເຖິງ 15,000. ໜ້າງານນີ້ແມ່ນຢູ່ລະຍອງ ມີນາຍຈ້າງສາມຄົນ ບໍ່ມີສັດລ້ຽງ ຂໍຄົນທີ່ໄປຢູ່ລະຍອງກັບນາຍຈ້າງໄດ້ເດີ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 1 ປີ 6 ເດືອນ ດູແລທຸກຢ່າງໃນສ່ວນຂອງນ້ອງ ແລະ ທຳງານບ້ານນຳເລັກນ້ອຍເນາະ. ສ່ວນໜ້າງານທີສີ່ຈະເປັນງານແມ່ບ້ານພີ່ລ້ຽງນ້ອງ ອັນນີ້ເງິນເດືອນນີ້ 24,000. ບ່ອນເຮັດງານນີ້ແມ່ນຢູ່ປິ່ນເກົ້າ ມີນາຍຈ້າງຫ້າຄົນ ມີແມ່ບ້ານຢູ່ແລ້ວຫ້າຄົນ ແລ້ວກະມີໝາໜຶ່ງໂຕເນາະ. ໜ້າທີ່ກໍຄືເບິ່ງນ້ອງສອງຄົນ ອາຍຸ 3 ປີ ດູແລທຸກຢ່າງໃນສ່ວນຂອງນ້ອງເລີຍເນາະ. ສ່ວນງານທີຫ້າຈະເປັນງານແມ່ບ້ານທົ່ວໄປ ອັນນີ້ເງິນເດືອນ 12,000. ໜ້າງານນີ້ແມ່ນຢູ່ລາດພ້າວ ມີນາຍຈ້າງສອງຄົນ ບໍ່ມີສັດລ້ຽງ. ໜ້າທີ່ເຮົາກໍຄືທຳຄວາມສະອາດບ້ານທົ່ວໄປ ຊັກຜ້າ ລີດຜ້າ. ສ່ວນງານທີຫົກຈະເປັນງານແມ່ບ້ານພີ່ລ້ຽງນ້ອງ ອັນນີ້ເງິນເດືອນ 15,000 ມີນາຍຈ້າງເຈັດຄົນເນາະ. ໜ້າງານນີ້ແມ່ນຢູ່ລັງສິດຄອງ 2 ເນາະ ມີນາຍຈ້າງເຈັດ ແມວສີ່ ແຄ່ໃຫ້ອາຫານແມວເນາະ ແລ້ວກະທຳງານບ້ານ. ຫຼັກໆກໍຄືເບິ່ງນ້ອງໜຶ່ງຄົນ ອາຍຸ 1 ປີ ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນງານສຸດທ້າຍ ງານທີເຈັດ ຈະເປັນງານແມ່ບ້ານ ໄປເຊົ້າເຢັນກັບ ເງິນເດືອນ 15,000. ໜ້າງານນີ້ແມ່ນຢູ່ວົງວຽນໃຫຍ່ ມີນາຍຈ້າງຢູ່ສາມຄົນ ບໍ່ມີສັດລ້ຽງເດີ. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 8 ເດືອນເນາະ ດູແລທຸກຢ່າງໃນສ່ວນຂອງນ້ອງ. ສຳລັບໃຜທີ່ຢາກໄດ້ງານທີ່ຂ້ອຍອ່ານໄປນີ້ ທຸກຄົນເຂົ້າມາກອກໃບສະໝັກໄວ້ໄດ້ເລີຍເນາະ ຫຼືໃຜຈະມາຈາກລາວກໍຄືມາລົງໝໍຊິດ ແລ້ວກະລໍຖ້າໃຫ້ຮອດ 8 ໂມງເຄິ່ງ ຈັ່ງເຂົ້າມາສູນໄດ້ເດີ. ບ່ອນສູນສະໝັກວຽກນີ້ແມ່ນຢູ່ຈະລັນ 82 ເດີ. ສຳລັບມື້ນີ້ຈະຝາກວຽກໄວ້ສ່ຳນີ້ ມື້ໜ້າຈະມາແຈ້ງງານໄວ້ຄືເກົ່າເດີ. ສຳລັບມື້ນີ້ສະບາຍດີ.